ອະນຸສາວະລີເນາະ ຢູ່ເຂດອະນຸສາວະລີ ເພາະວ່າມື້ນີ້ເປັນມື້ວັນທີ 30 ເນາະ ມື້ອື່ນຈະເປັນມື້ເຄົາດາວ ເຄົາດາວ ແລ້ວເຮົາຈະມາເກັບພາບບັນຍາກາດໃນການເພິ່ນຈັດງານຢູ່ໃນສະຖານທີ່ອະນຸສາວະລີນີ້ເນາະ ເພາະວ່າຕອນນີ້ຜູ້ຄົນເພິ່ນກໍມາທ່ຽວຊົມຫຼາຍເນາະ ຢູ່ຕອນນີ້ ແລະ ຈັກໜ້ອຍເຮົາຊິພາທຸກຄົນໄປເບິ່ງບັນຍາກາດທາງດ້ານໃນເນາະ. ຢູ່ນີ້ນ້ຳພຸຕົວນ້ອຍເດີ ມາເບິ່ງນຳກັນເລີຍ. ອັນນີ້ເປັນນ້ຳພຸທາງດ້ານທາງໜ້າເນາະ. ອັນນີ້ມີໄຟແສງສີ ກາງຄືນຈະເບິ່ງເປັນອະລັງການແບບໜຶ່ງເນາະ ຖ້າແມ່ນກາງເວັນຈະມີແຕ່ເຫັນນ້ຳ ຈະບໍ່ມີສີ. ຕອນນີ້ມາເບິ່ງນຳກັນເລີຍ. ຝາກໄວ້ ເປັນລົດຈັກລົດໃຫຍ່ເນາະທຸກຄົນເນາະ. ຕອນນີ້ເຮົາມາເບິ່ງນຳກັນເລີຍ. ຄົນຫຼາຍເນາະ ທຸກຄົນເນາະ ຫຼາຍຕົວຫັ້ນ. ຕອນນີ້ເຮົາຍ່າງມາຮອດ ໃກ້ຊິຮອດອະນຸສາວະລີແລ້ວເນາະ. ແຖວນີ້ເພິ່ນຈະມີການຕົກແຕ່ງ ແລ້ວກະມີຮູບພາບທີ່ການສ້າງສະໄໝແຕ່ກີ້ເນາະ. ມີອັນຮູບເກົ່າແລ້ວກໍຮູບໃໝ່ ເພິ່ນຈະສະຫຼອງປີໃໝ່ແຕ່ປີ 2024. ອັນນີ້ແມ່ນສະຫຼອງປີ 2024 ເນາະ ເພິ່ນຈະມີການຈູດເປັນຮູບພາບທີ່ເພິ່ນ ເອົາແນວມາເບິ່ງສະພາບລວມຢູ່ທີ່ອະນຸສາວະລີເພິ່ນ ເພາະວ່າຕອນນີ້ກໍປະມານ 8 ໂມງຫຍັງ ຄົນກໍມາຫຼາຍ. ເອົາ ຕອນນີ້ເຮົາຢູ່ທີ່ໜ້າປະຕູໄຊເນາະ ຄົນກຳລັງຫຼາຍເລີຍ ຢູ່ທີ່ໜ້າປະຕູໄຊ. ຕອນນີ້ເຮົາຈະເຂົ້າໄປເບິ່ງທາງດ້ານໃກ້ໆພຸ້ນ ໄປ. ຕອນນີ້ຜູ້ຄົນທີ່ມາທ່ຽວຢູ່ໃນໜ້າອະນຸສາວະລີເຕັມເລີຍ ເຕັມເລີຍທຸກຄົນ ເຫັນບໍ່? ເຮົາຈະພາທຸກຄົນໄປເບິ່ງໃກ້ໆເລີຍເນາະ. ນ້ຳພຸກໍຫຼາຍ ຄົນກໍຫຼາຍ. ໂອ້ ຄົນໜາແໜ້ນເລີຍທຸກຄົນ. ບັນຍາກາດຕອນນີ້ຄົນຫຼາຍອີ່ຫຼີ ຄືວ່າຄົນມາທ່ຽວຊົມ ມາເບິ່ງນ້ຳພຸທຸກຄົນ. ເຮົາຈະຍ່າງອ້ອມໆມາທາງເບື້ອງນີ້ ຄົນກໍຫຼາຍ. ມື້ນີ້ວັນທີ 30 ເນາະ ເພາະວ່າເພິ່ນມີການເປີດງານເປັນທາງການ ເລີ່ມມື້ນີ້ໄປ ແລະ ມື້ອື່ນກໍຈະມີການເຄົາດາວຢູ່ທີ່ນີ້ເນາະ ແລະ ເບື້ອງຂ້າງ ເບື້ອງຊ້າຍມືຈະມີເປັນບູດເບຍລາວ ແລ້ວກໍເປັນບໍລິສັດເບຍລາວມາຕັ້ງ ຈະມີອາຫານ ແລ້ວກໍມີເຄື່ອງດື່ມຕ່າງໆເນາະ ຢູ່ໃນສະຖານທີ່ນັ້ນ ຢູ່ທາງຂ້າງອະນຸສາວະລີ. ຕອນນີ້ຄົນກຳລັງມາຫຼາຍ ມາຊົມງານ. ເຮົາຈະພາທຸກຄົນມາເບິ່ງບັນຍາກາດຕອນນີ້ເລີຍ. ແຕ່ລະຄົນກໍບໍ່ມີຫຍັງ ທຸກຄົນມີແຕ່ຈັບກ້ອງຂອງໃຜຂອງມັນ ແລ້ວກໍມາຖ່າຍພາບຢູ່ທີ່ນີ້ເນາະ ຈັບໂທລະສັບມາກໍຖ່າຍພາບເປັນທີ່ລະລຶກເຂົ້າ ວ່າໄວ້ເບິ່ງ ນັ່ງລົງ ຮຽກວ່າມາທ່ຽວແບບມາຊົມປະຕູໄຊເນາະ ທີ່ມີການຕົກແຕ່ງໄຟແສງສີ ເປັນອະລັງການເນາະ ຖືວ່າເຕັມຮູບແບບຂອງອະນຸສາວະລີເລີຍ ຈະປ່ຽນສີ. ອັນນີ້ເປັນພາບທາງດ້ານໃນເນາະ. ແຕ່ຕອນນີ້ເຮົາຊິພາມາທຸກຄົນມາເບິ່ງບັນຍາກາດຢູ່ໂຊນເບຍລາວ ກໍຈະມີການຈັດງານເຄົາດາວ ແລະ ຈະມີສຽງເພງ ມີດົນຕີໃຫ້ທຸກຄົນໄດ້ຟັງ. ບັນຍາກາດຕອນນີ້ຄົນຫຼາຍເລີຍທຸກຄົນ ຖືວ່າແຕ່ລະຄົນກໍຖືວ່າຈັບກ້ອງຂອງໃຜຂອງລາວ ແລ້ວກໍຖ່າຍເຊລຟີກັນເລີຍເນາະ. ຕອນນີ້ເຮົາຈະໄປເບິ່ງບັນຍາກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ປີ 2025 ທຸກຄົນ. ຕອນນີ້ ຄົນຫຼາຍ ຄົນຫຼາຍ. ອັນນີ້ເປັນໂຊນອາຫານ. ຈະເປັນຄອນເສີດເນາະ ທາງດ້ານໜ້າຈະເປັນຄອນເສີດຮ້ອງເພງສົດ ແລະ ແຖວນີ້ຈະເປັນບ່ອນນັ່ງກິນເບຍເນາະ. ທຸກຄົນກໍມີການດື່ມກິນ ມີສັ່ງອາຫານຕາມໃຈ. ດຽວຈະໄປເບິ່ງໃກ້ໆທາງຂ້າງ. ຄົນຫຼາຍເດີທຸກຄົນເດີ ອ້ອມເຕັມເລີຍ. ອັນນີ້ຄືງານການເຄົາດາວປີ 2025 ເນາະ ຢູ່ທີ່ເດີ່ນອະນຸສາວະລີ ກາງໃຈກາງນະຄອນຫຼວງວຽງຈັນ. ທຸກຄົນກໍພາກັນມາທ່ຽວ ແລ້ວກໍມາດື່ມ. ຕອນນີ້ເຮົາມາຢູ່ໂຊນອາຫານ ເບື້ອງນີ້ຈະມີອາຫານຢ່າງດຽວທຸກຄົນ. ມີອາຫານກັບຂະໜົມຢ່າງ ອາຫານຢ່າງດຽວຊ່ວງນີ້. ຕອນນີ້ເຮົາຈະໄປຫານ້ຳກັນ. ຕອນນີ້ເພິ່ນມີການ ອາຫານແຖວນີ້ເຕັມເລີຍ ຈະເປັນພວກລົດຕູ້ ຈະເປັນຕູ້ເປັນລົດເນາະ ຫຼືວ່າອາຫານເຄື່ອນທີ່. ໂອ້ ງາມຫຼາຍ ເພິ່ນແຕ່ງ ຫາກໍມາເຫັນທຸກຄົນ ຈະເປັນລົດຕູ້ໝົດ. ທາງຟາກນີ້ຄືກັນທຸກຄົນ ຈະເປັນລົດເຄື່ອນທີ່ໃນການຂາຍເຄື່ອງ ໃນການຕັ້ງຮ້ານອາຫານ ຖືວ່າໃຊ້ລົດເປັນຮ້ານເລີຍທຸກຄົນ. ຈັກຊື່ເພິ່ນວ່າຈັ່ງໃດ ຈະເປັນ ແຕ່ລະຮ້ານຈະເປັນອັນນີ້ທຸກຄົນ. ໄປເບິ່ງ ໄປເບິ່ງກັນເລີຍ ໄປເບິ່ງກັນເລີຍທຸກຄົນ. ມີຫຼາຍແບບຫຼາຍ. ຖືວ່າເປັນລົດເບິດເລີຍເດີທຸກຄົນເດີ. ໂອ້ ເນາະ ເຮົາຫາກໍເຫັນຢູ່ໃນງານນີ້ ມີແຕ່ລົດຮ້ານ ບໍ່ມີເປັນຮ້ານ ເປັນຕູ້ ເປັນເຕັນ ບໍ່ມີ ມີແຕ່ເປັນລົດເບິດເລີຍ. ຖືວ່າເປັນລົດຂາຍເຄື່ອງເນາະ ປະເພດອາຫານທຸກຢ່າງ ບັນກວນກໍມີທຸກຄົນ. ນີ້ ຈະເປັນລົດເບິດທຸກຄົນ. ດຽວເຮົາຈະໄປຫາເລາະຊື້ນ້ຳກິນກ່ອນ ເມື່ອຍ ເມື່ອຍຍ່າງແລ້ວຢາກກິນນ້ຳແລ້ວບັດນີ້. ດຽວບັນຍາກາດຕອນນີ້ ເລີ່ມບໍ່ສະອຶກແລ້ວ ໄປ ຕອນນີ້ເຮົາຈະຖ່າຍມຸມສູງເລີຍ ເຮົາຈະໄດ້ເຫັນເບິດ. ໂຊນອາຫານມີແຕ່ອາຫານທຸກຄົນ ເປັນຕາຢາກ ຫິວເຂົ້າພໍດີໄດ້ຍ່າງກາຍມາແຖວນີ້ ຫອມຕວດໆເລີຍ. ອໍ ຮະ ບໍ່ກິນ ກິນນ້ຳ ຊື້ນ້ຳເອົາ ກິນເຂົ້າຫຼາຍລະ. ອັນນີ້ແມ່ນຫຍັງ ໄຂ່ລູກ ໄຂ່ນົກກະທາ. ໂອ້ ອັນນີ້ປີ້ງລູກຊີ້ນ ຮອດດອກທຸກຄົນ. ອັນນີ້ໄກ່ທອດ ຂາໄກ່ ຂາໄກ່ທອດ. ຖືວ່າແຕ່ລະບ່ອນຈະແມ່ນລົດເຄື່ອນທີ່ເລີຍທຸກຄົນເນາະ ຈະເປັນອັນນັ້ນ ບອກກັນບໍ່ ກໍຫຍັບໄປ. ອັນນີ້ຈະເປັນໄສ້ກອກ. ໂອ້ ປີ້ງໄສ້ກອກ ອາຫານແຊບເລີຍນະ. ມາອຸດໜູນແດ່ເດີ. ອັນນີ້ເປັນຫຍັງນີ້ ເປັນຫຍັງບຸນ ເປັນຫຍັງ ສາຍເສັ້ນ ໝີ່ໄກ່ ໄກ່ຈິກ. ໂອ້ ໝີ່ໄກ່ຈິກ. ອໍ ກິນນີ້ ກິນນີ້ ບາບີຄິວ ອັນນີ້ໄມ້ບາບີຄິວ. ເປັນຕາແຊບທຸກຄົນ ຫິວເຂົ້າພໍດີ. ເອົາບໍ່? ເອົາ ເອົາຫຍັງລະ? ມັນເຜັດຕິ. ເທົ່າໃດ? ທອດມັນກຸ້ງ ແປວ່າ ທອດມັນກຸ້ງ ເອົາໄປກິນບໍ່? ກະແລັມ ເອີ ບໍ່ແມ່ນນະ ຫຍັງເກາະ? ນ້ຳປັ່ນ ນ້ຳປັ່ນ ນ້ຳປັ່ນ. ໂອ້ຍ ອັນນີ້ເປັນຮ້ານລາ ປີ້ງ ພວກຍຳ ອັນນີ້ປະເພດຍຳ. ໂອ້ ຫຼາຍໆອາຫານ ມີທຸກ ແຕ່ແຊບເບິດທຸກຄົນຢູ່ນີ້ນະ. ຮະ ເອົາເລີຍ. 25 ຊື້ເລີຍ. ເອົາ ຕອນນີ້ເພິ່ນມາຊື້. ຕອນນີ້ຍ່າງໄປຍ່າງມາກະເຫື່ອອອກທຸກຄົນ ເມື່ອກີ້ນີ້ໜາວໆໜ້ອຍໜຶ່ງອາກາດ ແຕ່ຍ່າງໄປໄກຫຼາຍ ຍ່າງມາຫຼາຍ ເລີຍກໍວ່າຮ້ອນ ເລີຍມາຢູ່ໃນເຂດໂຊນອາຫານ. ຕອນນີ້ຄົນກຳລັງມາຫາເລາະຊື້ກິນເຂົ້າ ເພາະວ່າຫິວເຂົ້າທຸກຄົນ ຍ່າງໄປຍ່າງມາກໍຫິວເຂົ້າ. ຫຼາຍຄົນກໍມາເລາະກິນນ້ຳ ກິນນ້ຳປອກນ້ຳປັ່ນ ກິນອາຫານຕ່າງໆ ຢູ່ເຂດນີ້ມັນໂຊນອາຫານຢ່າງດຽວ. ຖືວ່າມາເລາະກິນແບບຕາມໃຈເລີຍ. ໄປ ເຮົາຈະພາທຸກຄົນໄປເບິ່ງ ຈັກໜ້ອຍເພິ່ນຈະມີການຈູດບັ້ງພຸ ຫຼືວ່າເອົາໂດຣນບິນຂຶ້ນ ແລ້ວມັນຈະມີໄຟແສງສີເນາະ. ໂດຣນນັ້ນອາດຈະເປັນໂດຣນທີ່ເປັນໄຟ ແລະເຂົາຈະບິນພ້ອມກັນ ເພື່ອເຮັດໃຫ້ເປັນພາບທີ່ສວຍງາມ. ເຮົາຈະໄປຕິດຕາມເບິ່ງນຳກັນວ່າມັນເປັນຈັ່ງໃດ. ແຕ່ຕອນນີ້ບັນຍາກາດຢູ່ທີ່ໜ້າຄອນເສີດ ໜ້າເວທີຂອງບູດເບຍລາວ ກໍວ່າຄຶກຄື້ນເລີຍ. ເອົາ ຕອນນີ້ເຮົາມາເບິ່ງ ຄົນມາຢ່າງໜາແໜ້ນເລີຍທຸກຄົນ. ຍ່າງແຕ່ຖືວ່າຕຳກັນໝົດແລ້ວ ງານບຸນ ງານບຸນທາດຫຼວງທຸກຄົນ ຫຼາຍອີ່ຫຼີ ເຮົາໄດ້ເຫັນນຳກັນ. ອັນນີ້ເຮົາຈະໄປທາງອະນຸສາວະລີ ເພື່ອວ່າຊິໄປຖ້າເບິ່ງເຂົາເຈົ້າບິນໂດຣນເນາະ. ບໍ່ຮູ້ວ່າຕອນນີ້ເຂົາພ້ອມຈະບິນແລ້ວບໍ່ ຈັກໜ້ອຍ.